ກັບເຂົ້າສູ່ Miss Universe Laos 2025 Preliminary Competition. ໄປພົບກັບສາວໆ ໃນຮອບສະປີດ ກັບຫົວຂໍ້ The Power of Passions. ອັດຕະປື. ແພຊັນຄືແຮງພະລັງທີ່ອອກມາຈາກຄວາມຮັກ ແລະ ຄວາມໝັ້ນໃຈໃນສິ່ງທີ່ເຮັດ. ມັນເປັນແສງສະຫວ່າງໃນໃຈ ແລະ ຈະເຮັດໃຫ້ເຮົາກ້າວຜ່ານໄດ້ໃນທຸກໆເລື່ອງຂອງຊີວິດ. ຂໍຂອບໃຈ. ບໍ່ແກ້ວ. ແພຊັນຂອງນ້ອງຄືການຊ່ວຍເຫຼືອ, ເພາະການຊ່ວຍເຫຼືອຄືພະລັງທີ່ຍິ່ງໃຫຍ່, ເພາະບໍ່ພຽງພໍທີ່ໃຫ້ຄົນອື່ນຍິ້ມໄດ້, ແຕ່ມັນຍັງເຮັດໃຫ້ເຮົາເຫັນຄຸນຄ່າຕົວເອງຫຼາຍຂຶ້ນ. ການຊ່ວຍເຫຼືອຄົນອື່ນເລັກໆນ້ອຍໆ, ການຊ່ວຍເຫຼືອຄົນອື່ນເລັກໆນ້ອຍໆ ແຕ່ເຮັດໃຫ້ເຮົາມີຄວາມສຸກ. ການແບ່ງປັນບໍ່ໄດ້ເຮັດໃຫ້ເຮົາໜ້ອຍລົງ, ແຕ່ເຮັດໃຫ້ເຮົາມີຫົວໃຈທີ່ໃຫຍ່ຂຶ້ນ. ນີ້ແຫຼະຄືການຊ່ວຍເຫຼືອ. ຂໍຂອບໃຈ. ບໍລິຄຳໄຊ. ເຄີຍມີຄົນບອກນ້ອງວ່າ ນ້ອງຝັນໃຫຍ່ເກີນໄປ, ແຕ່ນ້ອງເລືອກທີ່ຈະເຊື່ອໝັ້ນໃນໂຕເອງ ແລະ ເຮັດໃນສິ່ງທີ່ຮັກ. ດັ່ງນັ້ນ ນ້ອງຈຶ່ງມາລົງປະກວດໃນເວທີ Miss Universe ໃນອາຍຸພຽງ 19 ປີ ເພື່ອບອກເຂົາ ແລະ ເປັນກະບອກສຽງວ່າ ບໍ່ວ່າເຈົ້າຈະເປັນຈັ່ງໃດ, ອາຍຸນ້ອຍ, ອາຍຸໃຫຍ່ ຫຼື ມີຄວາມຝັນທີ່ຈະເຮັດ, ມີຄວາມຝັນເຮັດອັນຫຍຸ້ງຍາກສ່ຳໃດ, ເຈົ້າກໍຈະເຮັດມັນໄດ້. ຂໍພຽງເຈົ້າເຊື່ອໃຈ ແລະ ເຊື່ອໝັ້ນໃນໃຈໂຕເອງ ແລະ ຢ່າລືມລົງມືເຮັດໄປພ້ອມ. ຂໍຂອບໃຈ. ຈຳປາສັກ. The Power of Passion ສຳລັບນ້ອງ ປຽບດັ່ງໄຟທີ່ບໍ່ມີມື້ດັບ. ມັນເຮັດໃຫ້ນ້ອງສາມາດກ້າວຂ້າມຄວາມຢ້ານມາປະກວດ Miss Universe ໄດ້. ເຖິງວ່າຊິລົ້ມເຫຼວ, ແຕ່ Passion ມັນເຮັດໃຫ້ເຮົາສາມາດລຸກຂຶ້ນມາໄດ້ອີກຄັ້ງໜຶ່ງ. ແລະ ນ້ອງກໍຢາກຈະບອກກັບທຸກຄົນວ່າ ບໍ່ວ່າຝັນເຮົາຈະໃຫຍ່ສ່ຳໃດ, ລຳບາກພຽງໃດ, ແຕ່ຖ້າເຮົາຍັງເຕີມໄຟໃນຫົວໃຈດ້ວຍຄວາມຫຼົງໄຫຼ, ເຮົາຈະສາມາດຄົ້ນພົບ power ທີ່ເຮັດໃຫ້ຊີວິດປ່ຽນ ແລະ ອາດຈະສາມາດປ່ຽນໂລກນີ້ໄດ້. ເຕີມໄຟກັນແດ່ເດີ. ຂໍຂອບໃຈ. ພົວພັນ. Power of Passion ຄືການຫຼົງໄຫຼໃນຕົວເອງ. ນ້ອງເຊື່ອວ່າແຮງສັດທາ ແລະ ຄວາມຝັນທີ່ເຮັດໃຫ້ນ້ອງໄດ້ມາຢືນຢູ່ເທິງເວທີນີ້ໄດ້. Miss Universe Laos ບໍ່ແມ່ນພຽງແຕ່ການປະກວດນາງງາມ, ແຕ່ເປັນແພລດຟອມໃນການເປັນແຮງບັນດານໃຈຂອງຫຼາຍໆຄົນ. ແລະ ນີ້ແຫຼະຄື Passion ຂອງການຂັບເຄື່ອນຂອງຄົນທີ່ສາມາດເປັນຕົວເອງ ຫຼື ສາມາດມາໂຊສັກກະຍະພາບຂອງຕົວເອງໃນເວີຊັນທີ່ດີທີ່ສຸດ. ຂໍຂອບໃຈ. ຄຳມ່ວນ. ນ້ອງເອງເຊື່ອວ່າທຸກຄົນມີຄວາມມັກ ແລະ ຄວາມຝັນເປັນຂອງຕົວເອງ. ຢ່າງໂຕນ້ອງເອງມື້ນີ້ກ້າຕັດສິນໃຈລົງມາປະກວດ ກະເຮັດໃຫ້ນ້ອງກ້າວຜ່ານຄວາມຢ້ານກົວຂອງຕົວເອງ. ນ້ອງເອງເປັນຄົນທີ່ຢູ່ເຂດນອກ ແລະ ເປັນຄົນຊົນເຜົ່າ ແລະ ນ້ອງເອງກະຢາກເປັນແຮງບັນດານໃຈໃຫ້ຜູ້ຍິງທຸກຄົນ ຈົ່ງກ້າທີ່ຈະເດີນຕາມຝັນຂອງຕົວເອງ, ຈົ່ງເຮັດໃນສິ່ງທີ່ມັກ ແລະ ມັກໃນສິ່ງທີ່ເປັນ, ແລ້ວເຈົ້າຈະເຫັນໂຕຂອງເຈົ້າທີ່ສຸດ. ຂໍຂອບໃຈ. ຫຼວງພະບາງ. ນູນີເປັນຄົນໜຶ່ງທີ່ວ່າຮັກມັກໃນການປະກວດນາງງາມ, ມີຄວາມສຸກທຸກຄັ້ງທີ່ໄດ້ໃສ່ສ່ວນສູງ ແລະ ຢືນຢູ່ເທິງເວທີ. ບາງທີອາດຈະເມື່ອຍ, ອາດຈະທໍ້, ແຕ່ກໍບໍ່ເຄີຍທໍ້ຖອຍ. ເພາະນັ້ນຄືແຮງບັນດານໃຈ, ເພາະນັ້ນຄືຄວາມມັກຮັກຂອງນູນີ ແລະ ນູນີຢາກໃຫ້ທຸກຄົນມີຄວາມຝັນ, ມີແຮງບັນດານໃຈ, ມີເປົ້າໝາຍ. ເຮົາອາດບໍ່ຈຳເປັນຈະຕ້ອງເປັນດອກກຸຫຼາບ ຫຼື ດອກບົວ. ເຮົາພຽງແຕ່ເປັນດອກໄມ້ຊະນິດໜຶ່ງທີ່ບໍ່ມີຊື່ຢູ່ໃນໂລກນີ້, ແຕ່ສາມາດມີຊີວິດທີ່ມີຄວາມສຸກຢູ່ໃນໂລກນີ້. ຂໍຂອບໃຈ. ຫຼວງພະບາງ. ຳລັບນ້ອງແລ້ວ ນ້ອງເອງເປັນຄົນໜຶ່ງທີ່ເຄີຍເວົ້າກ່ຽວກັບເລື່ອງມູນລະນິທິສັດ ແລະ ເລື່ອງນັ້ນມັນເປັນແຮງຜັກດັນໃຫ້ນ້ອງທີ່ມາສູ້ໃນມື້ນີ້. ບໍ່ວ່າຊີວິດ, ບໍ່ວ່າຈະເປັນຄົນ, ສັດ, ທຳມະຊາດ, ທຸກສິ່ງລ້ວນເປັນຈຸດສູນກາງຂອງຈັກກະວານ ແລະ ຖ້າໂລກໃບນີ້ຂາດສິ່ງໃດສິ່ງໜຶ່ງໄປ, ຈະເຮັດໃຫ້ໂລກເຮົາບໍ່ສົມບູນແບບ. ດັ່ງນັ້ນ ນ້ອງເອງຈຶ່ງຢາກບອກວ່າໂລກນີ້ບໍ່ໄດ້ເປັນພຽງແຄ່ໂລກຂອງມະນຸດ, ແຕ່ມັນຄືໂລກຂອງທຸກສິ່ງທີ່ມີຊີວິດຢູ່ຮ່ວມກັນຢ່າງງົດງາມ. ຂໍຂອບໃຈ. ອຸດົມໄຊ. ພະລັງແຫ່ງຄວາມຫຼົງໄຫຼສຳລັບຂ້ອຍແລ້ວ ມັນຄືສຽງຂອງເຮົາເອງ ເພື່ອສ້າງແຮງບັນດານໃຈໃຫ້ຜູ້ຄົນ, ໂດຍສະເພາະແມ່ນຜູ້ຍິງລາວທົ່ວປະເທດ, ເພື່ອໃຫ້ເຂົາເຈົ້າເຫັນວ່າຄວາມຝັນບໍ່ໄດ້ໄກເກີນເອື້ອມ ແລະ ຜູ້ຍິງບໍ່ໄດ້ນ້ອຍໄປກວ່າຄວາມຝັນ. ພະລັງແຫ່ງຄວາມຫຼົງໄຫຼ ມອບແສງສະຫວ່າງໃຫ້ຂ້ອຍໃນມື້ທີ່ມືດມົນ. ຂ້ອຍມາຢືນຢູ່ຈຸດນີ້ ບໍ່ໄດ້ເປັນພຽງແຄ່ຄົນທີ່ມາປະກວດ, ແຕ່ຂ້ອຍມາຍ້ອນຂ້ອຍມີຄວາມຝັນ. ຂ້ອຍຢາກຈະບອກທຸກຄົນວ່າ ຖ້າເຮົາມີຄວາມຝັນ, ເຮົາກໍຈະສຳເລັດໄປຕາມທີ່ເຮົາວາງເປົ້າໝາຍ ແລະ ຖ້າເຮົາເຮັດມັນໄດ້, ໂລກຂອງເຮົາກໍຈະໜ້າຢູ່ຂຶ້ນ. ຂໍຂອບໃຈ. ຜົງສາລີ. ເຈົ້າເຄີຍຜິດພາດບໍ່? ເຈົ້າເຄີຍເສຍໃຈບໍ່? ເຈົ້າເຄີຍທໍ້ກັບຊີວິດບໍ່? ຖ້າເຄີຍ, ເຮົາຄືໝູ່ກັນ. ການທີ່ບີກັບມາປະກວດໃນຄັ້ງນີ້ ເພາະບີຍັງເຊື່ອໃນຄວາມຝັນຂອງຕົວເອງ. ບີຍັງເຊື່ອວ່າບີສາມາດເປັນຜູ້ຍິງຄົນນັ້ນໄດ້, ບີຈຶ່ງເລືອກທີ່ຈະກັບມາ. ທັງໆທີ່ໂອກາດຫຼາກຫຼາຍຢ່າງກໍເຂົ້າມາຫາບີ, ແຕ່ບີກໍເລືອກທີ່ຈະຖິ້ມໂອກາດນັ້ນ ເພື່ອມາຫາເວທີ Miss Universe ລາວຢ່າງດຽວ. ຂໍຂອບໃຈ. ໄຊຍະບູລີ. ຊີວິດຂອງມຸ້ຍເລີ່ມຕົ້ນຈາກສູນ, ແຕ່ມຸ້ຍບໍ່ເຄີຍໂທດພໍ່ແມ່, ບໍ່ເຄີຍໂທດໂຊກຊະຕາຟ້າດິນ. ເພື່ອຄວາມຝັນ ແລະ ເປົ້າໝາຍຂອງມຸ້ຍ, ມຸ້ຍພັດທະນາຕົວເອງ, ມຸ້ຍບໍ່ເຄີຍທໍ້ຖອຍ, ບໍ່ມີຄຳວ່າເມື່ອຍ, ບໍ່ເຄີຍລົ້ມເລີກຄວາມຝັນຂອງຕົວເອງ, ເພາະມຸ້ຍເຊື່ອວ່າການເປັນຄົນດີ, ມີສັກກະຍະພາບ, ມີມານະອົດທົນ ຄືເວດມົນສູ່ຄວາມສຳເລັດ. ແລະ ມຸ້ຍກໍໄດ້ພິສູດແລ້ວວ່າຊີວິດມຸ້ຍໄດ້ປະສົບຄວາມສຳເລັດຫຼາຍໆຢ່າງ. ສິ່ງໜຶ່ງທີ່ມຸ້ຍຢາກປະສົບຄວາມສຳເລັດທີ່ສຸດກໍຄືການເປັນ Miss Universe ເພື່ອສ້າງແຮງບັນດານໃຈ ແລະ ວິທີການຕ່າງໆ ໃຫ້ກັບຜູ້ຄົນໃນໂລກນີ້ ແລະ ມຸ້ຍຢາກສ້າງສູນທຳມະໃຫ້ທົ່ວທຸກຂົງເຂດ ເພື່ອໃຫ້ທຸກຄົນ, ປຸກຈິດວິນຍານໃຫ້ທຸກຄົນມີຄວາມເມດຕາ, ມີຄວາມຮັກ ແລະ ໂລກນີ້ຈະມີຄວາມສຸກຕະຫຼອດການ. I love all forever. Thank you. ສາລະວັນ. ສຳລັບແດງແລ້ວ Power of Passion ມັນບໍ່ແມ່ນແຕ່ຄວາມຝັນຂອງຕົວເອງແດງ, ໂຕແດງເອງ, ແຕ່ມັນຍັງຄືແຮງບັນດານໃຈທີ່ສົ່ງຕໍ່ໃຫ້ກັບຄົນອື່ນ. ເມື່ອເຮົາເຮັດໃຫ້ມັນເຕັມທີ່ແລ້ວ, ດ້ວຍຄວາມມຸ່ງໝັ້ນ ແລະ ດ້ວຍຫົວໃຈທີ່ສັດທາ, ແດງເຊື່ອວ່າມັນກໍຈະສຳເລັດ. ແລະ ມື້ນີ້ແດງຢາກບອກທຸກຄົນວ່າ ຖ້າຫາກທຸກຄົນມີ passion ຈົ່ງຮັກສາໄວ້ ແລະ ຕັ້ງໃຈເຮັດມັນໃຫ້ດີທີ່ສຸດ ແລະ ເປັນແສງສະຫວ່າງນຳທາງໃຫ້ກັບຄົນທີ່ມີຄວາມຝັນ. ຂໍຂອບໃຈ. ສະຫວັນນະເຂດ. My passion is to follow my dreams and support others. As I participate in the Miss Universe Laos contest, I aim to inspire others to believe in themselves and to believe in themselves and to become the best version of themselves, because I believe in the potential of Lao women, and I'm here today to embrace their potential. With the right support, I'm pretty sure that we can make our positive change and make our country proud. Thank you. ເຊກອງ. ສຳລັບນ້ອງແລ້ວ Passion ບໍ່ແມ່ນແຕ່ພຽງຄວາມຫຼົງໄຫຼເທົ່ານັ້ນ, ແຕ່ມັນຄືພະລັງອັນຍິ່ງໃຫຍ່ທີ່ສຸດ ທີ່ຈະເຮັດໃຫ້ຝັນອັນນ້ອຍໆຂອງເຮົາກາຍເປັນຈິງໄດ້. ແລະ ຖ້າຫາກເຮົາມີຄວາມຕັ້ງໃຈ, ກ້າຫານ, ມຸ່ງໝັ້ນເຮັດສິ່ງທີ່ເຮົາຮັກ, ເຮົາກໍຈະປະສົບຜົນສຳເລັດ. ເພາະນັ້ນບໍ່ແມ່ນແຕ່ພຽງການປ່ຽນແປງຊີວິດຂອງເຮົາ, ແຕ່ຍັງສາມາດສ້າງແຮງບັນດານໃຈ ແລະ ພະລັງບວກໃຫ້ກັບຜູ້ຄົນອ້ອມຂ້າງໄດ້. Because the world can be changed by your power of passion. Thank you. ນະຄອນຫຼວງວຽງຈັນ. ປັດຈຸບັນ ບົວເຮັດວຽກຢູ່ສູນເພື່ອການພັດທະນາ ແລະ ສິ່ງແວດລ້ອມ. ບົວໄດ້ເຫັນເຖິງບັນຫາສິ່ງແວດລ້ອມ ບໍ່ພຽງແຕ່ປະເທດລາວ, ແຕ່ເປັນເຖິງໂລກ. ເພາະສະນັ້ນມັນຈຶ່ງເປັນຈຸດປະກາຍ ເຮັດໃຫ້ບົວກ້າມາຢືນຢູ່ຈຸດນີ້ ເພື່ອໃຊ້ສຽງນີ້ເປັນກະບອກສຽງໃຫ້ກັບທຳມະຊາດ. ບົວເຊື່ອວ່າ ຖ້າຫາກບົວໄດ້ເປັນ Miss Universe ລາວຄົນທີ 9 ບົວຈະສາມາດໃຊ້ສຽງຂອງ Miss Universe ເປັນກະບອກສຽງໃຫ້ກັບທຳມະຊາດໄດ້ຫຼາຍຂຶ້ນ. ເພາະວ່າໂລກນີ້ບໍ່ແມ່ນຂອງໃຜຄົນໃດຄົນໜຶ່ງ, ແຕ່ມັນເປັນຂອງພວກເຮົາທຸກຄົນ. ຂໍຂອບໃຈ. ວຽງຈັນ. ນ້ອງເຊື່ອວ່າ ພະລັງທີ່ຍິ່ງໃຫຍ່ທີ່ສຸດຂອງເຮົາ ຄືຄວາມຮັກ ແລະ ຄວາມຫຼົງໄຫຼ. ສິ່ງນັ້ນເອງທີ່ເຮັດໃຫ້ນ້ອງຢາກສ້າງໂອກາດໃຫ້ແກ່ເດັກນ້ອຍໄດ້ຮັບການສຶກສາທີ່ດີ ເພື່ອເປັນແຮງຂັບເຄື່ອນໃຫ້ແກ່ສັງຄົມລາວເຮົາ ແລະ ຊ່ວຍກັນພັດທະນາສັງຄົມ ແລະ ປະເທດຊາດໃຫ້ດີຍິ່ງຂຶ້ນ. ຂໍຂອບໃຈ. ໄຊສົມບູນ. ນ້ອງເຊື່ອວ່າ passion ເປັນສິ່ງທີ່ສຳຄັນທີ່ຈະຂັບເຄື່ອນຊີວິດ. ສະນັ້ນແລ້ວ The Power of Passion ຂອງນ້ອງກໍຄືການເປັນຜູ້ຍິງທີ່ຊົງພະລັງ ແລະ ເປັນແຮງບັນດານໃຈໃຫ້ກັບຄົນຫຼາຍໆຄົນ, ໂດຍສະເພາະແມ່ນແມ່ຍິງມົ້ງ, ໃຫ້ເຂົາມີຄວາມກ້າ ແລະ ຄວາມໝັ້ນໃຈທີ່ຈະເຮັດຕາມຄວາມຝັນຂອງພວກເຂົາໃຫ້ເປັນຈິງ. ແລະ ນັ້ນໄດ້ນຳພາໃຫ້ນ້ອງກ້າວເຂົ້າມາໃນເວທີ Miss Universe ລາວ ດ້ວຍຄວາມມຸ່ງໝັ້ນ, ໝັ້ນໃຈ ແລະ ຫຼົງໄຫຼ ແລະ ນ້ອງບໍ່ເຄີຍຍອມແພ້ຕໍ່ອຸປະສັກເພື່ອຄວ້າໄຊຊະນະ. ຂໍຂອບໃຈ. ຊຽງຂວາງ. ທີ່ເປັນຄົນທີ່ຮັກໃນການຮຽນຮູ້, ເພາະເຊື່ອວ່າການສຶກສາຄືປະຕູສູ່ຄວາມສຳເລັດ ແລະ ຄວາມຮູ້ຄືພະລັງ. ຖ້າເຮົາລົງມືເຮັດດ້ວຍຫົວໃຈ, ຈະສາມາດສ້າງການປ່ຽນແປງທີ່ຍິ່ງໃຫຍ່ໄດ້. I stand here with not only my dream, but also with passion to turn it into reality. So I want to share this energy to all of you because I believe that passion is more powerful when we walk together and we rise together. Thank you. ແລະ ນີ້ຄືຮອບສະປີດຂອງສາວໆ ກັບຫົວຂໍ້ Your Power of Passion.